ມາເດີພີ່ນ້ອງ ມາກິນເຂົ້ານຳກັນ. ເບິ່ງພີ່ນ້ອງ ໄຂ່ ໄຂ່ ຜູ້ໃດຈະກິນໄຂ່ປານຳມາເດີ. ວ້າຍ ມັກ ມັກ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ນ້ອງໄປໄດ້ປາສ້ອຍມາພີ່ນ້ອງເອີຍ. ເບິ່ງແມ່ນີ້ນະ ປາສ້ອຍໄຂ່ເຕັມທ້ອງເລີຍນີ້ນະ. ເຮົາຈະມາເຮັດແກງປາສ້ອຍໃສ່ໜໍ່ໄມ້ສົ້ມກັນເນາະ. ຊ່ວງນີ້ກະລະດູຝົນກັນແລ້ວເນາະ ປາສ້ອຍນີ້. ຄັນຊິເວົ້າມາແລ້ວກະ ອຸ້ຍ ເວົ້າແລ້ວກະວ່າປາສ້ອຍວ່າຊັ້ນພີ່ນ້ອງເອີຍ. ປາຂະແຍງ ປາສ້ອຍມາແຕ່ໃສວະ? ປາຂະແຍງ ແກງປາຂະແຍງໃສ່ໜໍ່ໄມ້ສົ້ມ. ປາຂະແຍງນີ້ຊ່ວງດູດນາດູດໜອງນີ້ ບໍ່ແນ່ໃຈວ່າມັນມີບໍ່ ຕ້ອງແມ່ນປານີ້ແຫຼະ. ຄັນຖືກຂີ້ມັນນີ້ນະພີ່ນ້ອງ ຖືກຂີ້ອັນນີ້ມັນນີ້ນະ ປາດ ປວດຢູ່ສາມມື້ສາມຄືນພຸ້ນແຫຼະເນາະນີ້. ເພິ່ນວ່າປາຂະແຍງວ່າຊັ້ນ ບ້ານນ້ອງລະຂາຍໂຕໄຊສ່ຳນີ້ນະ ທີ່ວ່າເປັນໄຂ່ນີ້ນະ ໂລລະ 100,000 ກີບ. ແຕ່ຄັນຫາກວ່າປາຂະແຍງບໍ່ມີໄຂ່ ກະໂລລະ 60,000 ເນາະ. ຢາກກິນໂຕໃຫຍ່ໆເດ້ເນາະ ເຫັນເພິ່ນບອກວ່າມັນມີປາໄຂ່ໂຕໃຫຍ່ໆເນາະ ບໍ່ຮູ້ວ່າເປັນປາອັນນີ້ຄືກັນບໍ່ເນາະ. ລະບ້ານທຸກຄົນເດ ເອີ້ນປາຂະແຍງຄືກັນບໍ່? ນີ້ເລີຍ ເພິ່ນຈະມີໜວດຄືປາດຸກເນາະ ແລ້ວກະແບບໂຕໃສໆຄືປາຂາວແບບນີ້ ຫົວເພິ່ນຄືປາດຸກເລີຍ. ອັນນີ້ນີ້ເພິ່ນບອກວ່າແຊບ ລອງໄປແກງເບິ່ງເດີ. ຕອນນີ້ນ້ອງກໍໄດ້ກຽມເຄື່ອງຮຽບຮ້ອຍແລ້ວເນາະ ມີໜໍ່ໄມ້ສົ້ມ ແລ້ວກະມີປາຂະແຍງ. ແຕ່ວ່າວັດຖຸດິບຂອງເຮົານີ້ຍັງບໍ່ຄົບເນາະ ດຽວເຮົາຈະໄປເກັບເອົາໃບອີ່ຕູ່ກັນກ່ອນ. ພໍດີວ່າປູກຜັກອີ່ຕູ່ໄວ້ຢູ່ທາງໜ້າບ້ານເນາະ. ໄປ ຊຳຊານີ້ ດຽວເຮົາໄປເກັບຜັກອີ່ຕູ່ນຳກັນ ດຽວຈັກໜ່ອຍເຮົາມາກິນແກງໜໍ່ໄມ້ສົ້ມກັນ. ໄປ ແລ້ວນີ້ກໍຄືຕົ້ນຜັກອີ່ຕູ່ເນາະ. ໂອ້ຍ ບໍ່ໄດ້ຕັດ ບໍ່ໄດ້ຕັດຍອດມັນ ມັນລະບໍ່ອອກໃບຊ້ຳທຸກຄົນ. ເຫັນກ່ອນໜ້ານີ້ຫຼາຍຄົນກໍຄອມເມັນວ່າໃຫ້ຕັດອັນນີ້ມັນ ເພື່ອໃຫ້ມັນແບບອອກໃບງາມໆນະ ແມ່ນບໍ່? ທາງບ້ານເຂົາທຸກຄົນກໍປູກຢູ່ບໍ່? ນີ້ກໍພໍໄດ້ກອກໄດ້ແກງຢູ່ໄດ໋ເນາະ ພໍບໍ່ໄດ້ຊື້. ດຽວນີ້ເຂົ້າຍາກໝາກແພງກັນໄດ໋ທຸກຄົນເອີຍ. ອັນໃດພໍປູກໄດ້ເຮົາກໍປູກເນາະ ແຕ່ວ່າອັນນີ້ມັນກໍຊິພໍແກງຢູ່. ເບິ່ງໄປເບິ່ງມາແລ້ວຄືມາສ້ອຍແທ້ລະ. ອ້າວ ບໍ່ເວົ້າຫຼາຍຢ່າຫ່າງ ດຽວເກັບກັນເລີຍຊະ. ແກງໝໍ້ນີ້ກໍຊິໃຊ້ຫຼາຍແດ່ຈັກໜ້ອຍໜຶ່ງ. ເອົາ ກໍຮຽນຕໍ່ໄປເດີ. ໂອ້ຍ ອີ່ຕົນຜັກອີ່ຕູ່ຂ້ອຍເດ້ເນາະ ອີກດົນປານໃດຈັ່ງຊິປົ່ງນີ້. ຮຽນພໍປານໜອນເຈາະແທ້ໆລະ ເຈົ້າຂອງນີ້ແລ້ວເດັດເອົາ. ຈັ່ງໃດກໍຢ່າດອກ ມື້ນີ້ເຮົາໄດ້ແກງອັນປາຂະແຍງລະນີ້. ຜັກອີ່ຕູ່ສ່ຳນີ້ຫອມຟຸ້ງຄັກປານຫຍັງ. ປະ ດຽວເຮົາໄປແກງຕໍ່. ໄປເດັດມາແລ້ວ ນີ້ ໃໝ່ໆສົດໆຈາກຕົ້ນເລີຍ. ມາ ດຽວເຮົາມາລ້າງກັນເຖາະ. ລ້າງນ້ຳສອງນ້ຳກໍໄດ້ຕິເນາະ ເພາະວ່າຊ່ວງນີ້ກໍຝົນຕົກແດ່ ຝົນກໍລ້າງໃຫ້. ທາງບ້ານຂອງທຸກຄົນເດ ຝົນຕົກດຸບໍ່ຊ່ວງນີ້ນະ? ບ້ານນ້ອງລະຕົກລິນຕົກເລື້ອຍເລີຍ. ມາ ດຽວເຮົາຊິມາຊອຍຫົວຜັກບົ່ວ ແລ້ວກະຫົວສີໄຄຕຳກັນເນາະ. ກະບໍ່ໃສ່ຫຼາຍ ໃສ່ປະມານຈັກສອງສາມຫົວ ໃຫ້ມັນຫອມແດ່ ໃຫ້ມັນແກ້ຄາວໄປນຳ. ຕໍ່ໄປຫົວຜັກບົ່ວ. ແລະທີ່ຂາດບໍ່ໄດ້ນັ້ນກໍຄືບັກເຜັດ. ເອົາໄປຕຳກັນ ຫົວສີໄຄ ຜັກບົ່ວ ຕາມດ້ວຍບັກເຜັດ. ຕຳລຽບຮ້ອຍເນາະ ປາດ ກ້າມແຂນຈົນຂຶ້ນ. ມາ ເຮົາມາເລີ່ມຂົ້ວເຄື່ອງທີ່ວ່າເຮົາປຸງກັນເລີຍດີກວ່າ. ຕອນນີ້ໄຟກໍເລີ່ມຕິດແລ້ວ ຄ້າງໝໍ້ເລີຍ. ຄືເຮົາຕຳເຄື່ອງເທດເມື່ອກີ້ນີ້ເນາະ ມັນກໍຍັງຄາຢູ່ນີ້ຢູ່. ດຽວເຮົາເຮັດນ້ຳລ້າງຄົກກັນ. ອັນນີ້ກໍເປັນນ້ຳດື່ມທີ່ວ່ານ້ອງກຽມໄວ້ ໃສ່ໄປໃນຄົກໜ້ອຍໜຶ່ງເລີຍ. ຄົນເລ ຄົນເລ. ໂອເຄ ດຽວເທນ້ຳເລີຍ. ຊ້ຳໆ ໝໍ້ຟົດ ດຽວເຮົາໄປເດັດບົວລະພາ ເອີຍ ບໍ່ແມ່ນ ຜັກອີ່ຕູ່ກັນ. ຄັນຊິວ່າໄປແລ້ວດົນກັນແລ້ວເນາະ ເຮົາກໍຊິບໍ່ໄດ້ມາເຮັດກິນນຳກັນແບບນີ້. ຫ ຫ່າງຫາຍການເຮັດຢູ່ຄົວກິນໄປດົນເລີຍ. ກ່ອນໜ້ານີ້ກໍແບບ ໂອ້ຍ ເດີນທາງຕະຫຼອດທຸກຄົນເລີຍ. ເວົ້າເລື່ອງຊ່ວງເດືອນ 7 ດຽວຈັກໜ້ອຍນີ້ກໍຊິເປັນຊ່ວງລະດູການເຂົ້າພັນສາກັນແລ້ວແມ່ນບໍ່? ເວົ້າເລື່ອງເຂົ້າພັນສາແລ້ວນີ້ກໍຕ້ອງແມ່ນງານແຫ່ທຽນ. ໄວໆນີ້ກໍອາດຈະເປັນງານແຫ່ທຽນຢູ່ທີ່ອຸບົນແມ່ນບໍ່ພີ່ນ້ອງເອີຍ? ຖືວ່າເປັນງານໃຫຍ່ຂອງປະເທດ ຂອງໂລກເລີຍບໍ ກໍວ່າໄດ້ເນາະ. ປີນີ້ກໍບໍ່ຮູ້ວ່າຊິໄດ້ໄປບໍ່. ແມ່ນໃຜຢູ່ເຂດອຸບົນບອກນ້ອງແດ່ເດີ ຫຼືວ່າໃຜຮູ້ວ່າງານແຫ່ທຽນທີ່ຈະມາເຖິງໄວໆນີ້ຫັ້ນນະ ແມ່ນຖືກຊ່ວງເດືອນໃດ? ຄັນຊິໄປນີ້ກໍຢ້ານເດເນາະ ຢ້ານບໍ່ມີບ່ອນຢູ່ບ່ອນນອນ ເພາະວ່າມັນເປັນງານໃຫຍ່ ຄົນກໍຫຼາຍໆ. ເຄີຍຖາມໄວ້ເທື່ອແລ້ວນີ້ ຖາມໄວ້ລ່ວງໜ້າເປັນເດືອນ ກໍຍັງແບບຫາທີ່ພັກຍາກ. ອັນບ່ອນໃກ້ໆນີ້ແຮ່ງເວົ້າບໍ່ໄດ້ເລີຍເນາະ ຢ້ານແມ່ນເຂົາເຈົ້າຈອງຂ້າມປີວ່າຊັ້ນ ເຫັນເພິ່ນວ່າ. ຜ່ານໄປເມື່ອກີ້ນີ້ກໍງານນະຄອນພະນົມເນາະທຸກຄົນ ເຫັນອັນພີ່ນ້ອງທາງທ່າແຂກເຮົາກໍໄປຮ່ວມງານກັນຫຼາຍເລີຍເດ້ ຂີ່ເຮືອຂ້າມຟາກໄປສະບາຍເນາະ. ແມ່ຂອງຂ້າມທາງນີ້ເອງພີ່ນ້ອງເອີຍ ບ້ານໃກ້ເຮືອນຄຽງ ໄປມາງ່າຍ. ເຫັນມີອິງຟ້າໄປຮ່ວມງານນຳແມ່ນບໍ່ທຸກຄົນ? ປີນີ້ບໍ່ທັນໄປຊ້ຳ ບໍ່ເປັນຫຍັງເນາະ ປີໜ້າ ປີໜ້າອາດຈະໄດ້ໄປ. ຄັນຊິວ່າໄປແລ້ວເພິ່ນກໍຈັດໃຫຍ່ທຸກປີເດີ ທາງນັ້ນເດີພີ່ນ້ອງເດີ. ດຽວເຂົ້າພັນສາຊ່ວງ 3 ເດືອນນີ້ກໍໜ້າຈະ ງານເທດສະການໜ້າຈະງຽບເລີຍແມ່ນບໍ່ທຸກຄົນ? ອີກບາດໜຶ່ງກໍໜ້າຈະເປັນຊ່ວງອອກພັນສາເນາະ. ຫຼືວ່າໃຜມີງານຫຍັງກໍມາຂ່າວນ້ອງແດ່ເດີ. ບາງເທື່ອໄດ້ຂ້າມໄປກໍຊິໄດ້ໄປຢາມ. ລ່າສຸດກໍໄປໄທກໍແມ່ນໄປອຸດອນແຫຼະ. ຫຼານສາວເພິ່ນວ່າຢາກໄປຊັອບປິງວ່າຊັ້ນ ດົນໆກໍໄດ້ຂ້າມກັນໄປເທື່ອໜຶ່ງ ຂີ່ລົດຂ້າມຟາກ ຄົນລະ 70 ບາດ. ຂ້າມລ່າສຸດລະແມ່ນ 55 ບາດ ຫ່າງຫາຍໄປດົນ ເພິ່ນຂຶ້ນ 70 ລະ. ຕອນນີ້ກໍເດັດຮຽບຮ້ອຍແລ້ວ. ໝໍ້ເຮົາກໍກຽມຝົນລະ. ດຽວເຮົາເອົາເຄື່ອງອັນນີ້ລົງເລີຍ. ປາດ ພີ່ນ້ອງເອີຍ ປາສັກແຮງ ໄຂ່ເຕັມທ້ອງເລີຍ. ເອົ້າ ໜໍ່ໄມ້ສົ້ມລົງເລີຍເຮົາ. ເຕີມນ້ຳອີກຈັກໜ່ອຍເນາະພີ່ນ້ອງ. ປິດຝາໃສ່. ໃກ້ຊິໄດ້ກິນແລ້ວ. ວ້າວ ສຸກແລ້ວ. ວ່າຢູ່ລືມອີ່ຫຍັງພີ່ນ້ອງ? ລືມປຸງ. ໃສ່ແປ້ງນົວໄປ. ຢູ່ບ້ານມັກເດ້ຊັ້ນນະພີ່ນ້ອງ. ຈັດເລີຍເນາະ ຖົງບັກໃຫຍ່ຄຸ້ມ 300 ປາຍບາດ. ອັນນີ້ກໍຊື້ມາແຕ່ແມັກໂຄ. ແປ້ງນົວລົງ. ຈັກຍີ່ຫໍ້ຫຍັງກໍເອີ້ນແຕ່ແປ້ງນົວ ແປ້ງນົວ ເພາະມັນມີລົດຊາດນົວໆເນາະ. ເກືອນິດໜຶ່ງ. ນີ້ ແລ້ວກໍທີ່ຂາດບໍ່ໄດ້ນັ້ນກໍຄືນ້ຳປາແດກເນາະພີ່ນ້ອງ. ເຮົາຕ້ອງໃສ່ນ້ຳປາແດກເດີ ມັນຈັ່ງອົດຕົວ ອົດຕົວ. ນີ້ ອັນນີ້ດອງນີ້ມາໄດ້ປະມານ 4-5 ປີແລ້ວເນາະພີ່ນ້ອງ. ມາເບິ່ງຕອນ ຫອມນົວຂະໜາດເລີຍພີ່ນ້ອງເອີຍ. ນ້ອງຊິໃສ່ເປັນຕອນເລີຍ. ເອົາຈັກຕອນໜຶ່ງເນາະພີ່ນ້ອງເນາະ ປະສົມນ້ຳໜ້ອຍໜຶ່ງພຸ້ນນະ. ອຸ້ຍ ອັນນີ້ບໍ່ຮູ້ວ່າເປັນປາຫຍັງ ໜ້າຈະເປັນປະມານແບບພວກປາຂາວແບບຊີ້ນະ. ປາແດກໄປໜ້ອຍໜຶ່ງ ຈັກສອງໂຕ. ໃກ້ຊິໄດ້ກິນແລ້ວເດີທຸກຄົນເດີເນາະ. ດຽວຖ້າປາແດກເຂົາສຸກແລ້ວກະເປັນອັນເສັດພິທີ. ຄົນແຮງກໍບໍ່ໄດ້ ຢ້ານປາໝຸ່ນ. ຊິມເບິ່ງກ່ອນເດີ. ໂອເຄ ສົ້ມໆ ເຄັມໆ ນົວໆ ໄດ້ຢູ່. ມາ ດຽວຂັ້ນຕອນສຸດທ້າຍ ເຕີມຜັກບົວລະພາ ເນ່ ບົວລະພາອີກລະ ຜັກອີ່ຕູ່ທີ່ເກັບຢູ່ໜ້າບ້ານເນາະພີ່ນ້ອງ ໂຮຍໃສ່ເລີຍ. ນີ້ ບໍ່ກ້າຄົນຫຼາຍ ຢ້ານປາເພິ່ນໝຸ່ນ. ເມນູນີ້ກໍເຮັດງ່າຍໆເນາະພີ່ນ້ອງ ຕົ້ມໆ ແກງໆ. ຊ່ວງນີ້ກໍບໍ່ອຶດປາກິນປານໃດ ເພາະວ່າເຖິງລະດູການເພິ່ນລະເດ້. ປາຫຼາຍແດ່ຊ່ວງນີ້ນະ. ເຂດທາງພາກໃຕ້ເນາະ ໂອ້ຍ ແຮ່ງບໍ່ອຶດປາຄັກ. ຜູ້ໃດໄດ້ໄປທ່ຽວປາກເຊເນາະ ຫຼືວ່າລົງໄປແບບເຂດອັນໄກໆແດ່ຈັກໜ້ອຍໜຶ່ງ ລີພອກລີຜີຊີ້ນະ ເຂົາເຈົ້າແບບໄປຫາມານະ ປາດ ພີ່ນ້ອງເອີຍ ປານະໂຄດຫຼາຍ ແລ້ວກະລາຄານະໂຄດຖືກເລີຍເນາະ. ມື້ນັ້ນນ້າບ່າວເພິ່ນກໍໄປມາ ເອົາມາຕ້ອນ ມາເຮັດປາສົ້ມພຸ້ນແຫຼະ ຄວາມວ່າຫຼາຍແຮງ. ຕອນນີ້ສຸກແລ້ວ ປະ ກິນນຳກັນເລີຍ. ປາດ ຫອມຂະໜາດເລີຍພີ່ນ້ອງ. ແກງໜໍ່ໄມ້ສົ້ມ ໃສ່ປາຂະແຍງເນາະ ໄຂ່ເຕັມທ້ອງແບບນີ້ເລີຍ. ມາເດີ ມາເດີ ພີ່ນ້ອງທາງບ້ານເອີຍ. ຕອນນີ້ນີ້ເຮັດກິນແລ້ວນີ້ກໍຟ້າເປັນບົດໆເນາະ ຄືຈັ່ງວ່າຝົນຊິເລີ່ມມາອີ່ຫຼີແລ້ວບັດນີ້ນະ. ຫຍ້ຳນ້ຳເລີຍ ດຽວຊອກໄຂ່ກ່ອນພຸ້ນນະ. ໂອ້ຍ ຢູ່ບ້ານນ້ອງກະໂລລະແສນເນາະ ທາງບ້ານຂອງທຸກຄົນເດ ມີຂາຍກັນບໍ່ ໂລເທົ່າໃດ? ກິນໄຂ່ກ່ອນເລີຍ ຫຍ້ຳໃສ່ກັບເຂົ້າ. ດຽວຄາວນີ້ຊິກິນໃຫ້ທຸກຄົນເດີ. ຮ້ອນ. ຫອມຄັກ. ດຽວເຮົາຊິມາລືບເອົາເນື້ອເພິ່ນ. ປານີ້ກ້າງມັນບໍ່ຄ່ອຍຫຼາຍເນາະ ກິນໄດ້ໝົດເລີຍ ເປັນກ້າງອ່ອນ. ນີ້ເຫັນບໍ່ພີ່ນ້ອງ ຄັນກ້າງຄາຄໍນ້ອງກໍພານ້ອງໄປຫາໝໍເດີ ບາດນັ້ນເດີ. ຜູ້ໃດທີ່ເຫັນຄລິບນີ້ ເຫັນຕອນຈັກໂມງເນາະ ໄດ້ຫຍັງກິນແລງມື້ນີ້ນະ ຫຼືວ່າເບິ່ງຄລິບນີ້ຕອນຈັກໂມງ ຄອມເມັນບອກນ້ອງແດ່. ມາເຮັດກິນເຂົ້າຊຸມກັນເນາະຮອບນີ້. ແຕ່ລະມື້ເຮົາກໍຊິມາພົບກັນ ເປັນເວລາ 6-7 ໂມງຕອນແລງນີ້ແຫຼະ ສ່ວນຫຼາຍກໍໄດ້. ຂາຍແຕ່ຢູ່ບ້ານເຮົາແຫຼະພີ່ນ້ອງ ອາຫານການກິນບໍ່ແພງເນາະ ຫາຢູ່ຫາກິນໄດ້ງ່າຍຢູ່. ແຕ່ວ່າຄັນຊິວ່າໄປລາຄາຄອງຊີບດຽວນີ້ມັນກະຂຶ້ນຫຼາຍກວ່າແຕ່ກ່ອນເດ້ ຖືວ່າກ້າວກະໂດດເລີຍ. ແລ້ວກະເປັນພວກເຂົ້າ ພວກແນວຢູ່ແນວກິນນີ້ກະຖືວ່າຂຶ້ນລາຄາລະ. ແຕ່ກ່ອນເງິນ 3 ລ້ານນີ້ກະຖືວ່າແບບ ໂອ້ຍ ກິນຢູ່ສະບາຍ ດຽວນີ້ 3 ລ້ານນີ້ ຢາກໄດ້ຂອງໜ້ອຍລົງເນາະ ຄັນຊິວ່າໄປກະໄດ້. ກະເປັນທົ່ວໂລກຫັ້ນແຫຼະເນາະພີ່ນ້ອງເນາະ. ຜູ້ໃດມາທ່ຽວລາວກະຢ່າລືມມາຫາແນວຢູ່ແນວກິນແບບບ້ານໆເຮົາເດີ. ຜູ້ໃດຢາກມາຊິມຝີມືນ້ອງກະນຳມາໄດ້. ອະລ່ອຍ. ຂໍອະນຸຍາດບໍ່ມີຊ້ອນກາງເດີ ກິນຜູ້ດຽວເດ້ພີ່ນ້ອງເອີຍ. ກິນມື້ນີ້ເອົາໃຫ້ມັນໝົດເລີຍເນາະ ໃຫ້ມັນແບບສົມໃຈຢາກເລີຍ. ເອົາອອກມາເບິດໂຕເລີຍຊະ ດຽວມັນກ້າງມຸ່ນ. ເບິ່ງພີ້ນະ ໄຂ່ ໄຂ່ ຜູ້ໃດຈະກິນໄຂ່ປານຳມາເດີ. ວ້າຍ ມັກ ມັກ ກິນກັບເຂົ້າຮ້ອນໆຊີ້. ໂອ້ຍ ຄັນມີເຂົ້າໜຽວປັ້ນແຮ່ງຄັກພີ່ນ້ອງເອີຍ. ນີ້ ໂອມາກາເສະລາວ ຫຸບບ່ວນອີກ. ມາເດີພີ່ນ້ອງ ມາກິນເຂົ້ານຳກັນ. ໄຂ່ປາລ້ວນໆເລີຍເດ້ນີ້. ແຊບ. ໂອ້ ກ້າງ ກ້າງ. ທອດກໍຄືຊິແຊບໄປອີກແບບເນາະທຸກຄົນເນາະ. ດຽວມື້ໜ້າຄັນໄດ້ໄປຕະຫຼາດອີກ ດຽວຊິເອົາມາລອງທອດເບິ່ງ ຫຼືວ່າໃຜຢາກກິນເມນູໃດຄອມເມັນມາ. ດຽວມື້ໜ້ານ້ອງໄປຕະຫຼາດລະ ດຽວຊິຈັດໃຫ້ສູ່ກິນ. ເມນູໃດເຮັດບໍ່ເປັນກະ ດຽວຊິໄປເບິ່ງນຳຢູທູບ ຫຼືບໍ່ຊັ້ນໃຜຢາກໃຫ້ນ້ອງເຮັດເມນູໃດ ຂຽນສູດມາພ້ອມກໍດີເນາະ ເພື່ອແບບເຮັດບໍ່ຖືກໃຈຫັ້ນນາ. ມັນບໍ່ມີກ້າງເວີຍ ເຮົາກິນໄດ້ໝົດເລີຍ. ມັນມີແຕ່ແບບທາງກາງຫັ້ນນະ ເນື້ອມັນແບບຮູດກິນໄດ້ໝົດເລີຍ ຟີລຄືກິນປານິນນະ. ຕຶງໆເລີຍ. ປາກໍມັນໆ ຫວານໆ ພີ່ນ້ອງເອີຍ ປາໃໝ່ໆເລີຍນີ້ນະ. ຜູ້ໃດທີ່ວ່າເບິ່ງຄລິບນີ້ຈາກທາງໃດກໍຄອມເມັນບອກນ້ອງແດ່ເດີ. ມື້ນີ້ນ້ອງເອງກໍຊິໄດ້ຂໍໂຕໄປກ່ອນແລ້ວທຸກຄົນ. ແລ້ວພົບກັນໃໝ່ເດີ ມື້ໜ້າດຽວພາໄປເລາະໄປກິນນຳກັນ. ບາຍບາຍ ສະບາຍດີ.